ເນາະ. ເບຣກໝໍ້ຫຸງເຂົ້າໜ່ວຍໃຫຍ່ແທ້. ໂອ້ ເຮັດຈັ່ງໃດຊະ? ໂອ້ ອ່ະ ມາເບິ່ງໃກ້ໆເພິ່ນກ່ອນ. ພໍດີຊະບໍ່ຈັກເນາະ. ພໍດີແຫຼະ. ພໍດີເນາະ. ເອີ ປະມານນັ້ນແຫຼະ. ພໍດີເລີຍ. ປະມານຫ່າງຈັກ 30 ເຊັນກໍໄດ້. ພໍດີເລີຍ. ໂອ້ຍ ມັນຍັງຫົວຢ່າງດຽວ. ໂອ້ ນັ່ງນີ້ ນັ່ງຂ້າງໆນີ້ ແບບນີ້ ນັ່ງຮຽງຂ້າງຢູ່ລຸ່ມນີ້ນະ. ເຈົ້າກໍນັ່ງຢູ່ນີ້ ນີ້ ນີ້ ນີ້. ເອີ ນັ່ງລົງ ກໍຊິຖ່າຍຮູບນະ. ອ່ະ ພີ່ນ້ອງເອີຍເນາະ ພົບເຈີກັນອີກຄືເກົ່າເນາະ ຕິດຕາມເລື່ອງຫ້ອງນ້ຳ ຫ້ອງໃນນຳກັນເນາະ. ເພື່ອຊິໄດ້ໃຊ້ພີ່ນ້ອງເນາະ ເພື່ອຊິອັນນີ້ ໂອ້ຍ ຫຼາຍຂັ້ນຕອນຄືຫຍັງນີ້. ອ່ະ ຫຍັບມາໃກ້ໆນີ້ກໍໄດ້ລະ. ໃຫ້ທາງນ້ອງອອນຈັບກ້ອງໃຫ້ພີ່ນ້ອງເອີຍ ເພາະວ່າທາງອາເຈືອງກັບທາງນ້ອງຮາງນີ້ຢ້ານບໍ່ຢູ່ແລ້ວພີ່ນ້ອງເອີຍ ຢ້ານໄປເອົາແຮງ. ລາວຢູ່ ຜົວລາວໄປ. ອໍ ແຕ່ວ່າເມຍຢູ່ຢູ່ແມ່ນບໍ່? ໂດຍ. ເອົ້າ ດຽວໂຈມໄປແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງທາງເນາະ ອີກຊ່ອງທາງໜຶ່ງທີ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈນະພີ່ນ້ອງເດີເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ຊື້ອຸປະກອນຫ້ອງນ້ຳມາເພີ່ມອີກເນາະ ໂຕນີ້ຖືວ່າສຳຄັນອີກທີ່ສຸດແລ້ວແຫຼະພີ່ນ້ອງເນາະ ໂຕທີ່ເຮົາລໍຢູ່ ເປັນທໍ່ PVC ແລ້ວກໍ ນີ້ແຫຼະພີ່ນ້ອງ ຂອງງໍເນາະ ຂອງງໍໃສ່ກັບໂຕນີ້ແຫຼະ ແລ້ວກໍຕາມມາລວດນຳເນາະ ລວດໜຶ່ງມັດ ແລ້ວກໍໂຕນີ້ແຫຼະພີ່ນ້ອງ ສະໂຄກ ສະໂຄກນີ້ ເອົາແບບຍໍແບບນີ້ແຫຼະພີ່ນ້ອງ ມັນຖານມັນແຂງແດ່ ແຕ່ວ່າແບບສູງກວ່ານີ້ກໍມີປະມານນີ້ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າໃຊ້ແຕ່ນຳປ້ຳນ້ຳມັນແບບສູງ ອັນນີ້ເຮົາໃຊ້ໃນບ້ານເຮົາ ສະຖານກໍຊິປະມານນີ້ແຫຼະ ປະມານ 30 ເຊັນ ອັນນີ້ນີ້ພີ່ນ້ອງເນາະ. ແບບຍໍອີກແບບໜຶ່ງກໍລາຄາກໍຊິຖືກກວ່ານີ້ ແຕ່ວ່າມັນຖານມັນເຕ້ຍໂພດ ແຕ່ວ່າເຮົາຕ້ອງກໍ່ຖານເອງນະພີ່ນ້ອງ ແຕ່ວ່າອັນນີ້ເຮົາບໍ່ຕ້ອງກໍ່ຖານ ຄືຊ່າງເພິ່ນນີ້ເທພື້ນແລ້ວກໍເຮັດຂອງງໍໂຕນີ້ຕັ້ງຂຶ້ນມານີ້ ກໍສົບໃສ່ເລີຍ ແລ້ວກໍດຶງໄປລົງຈາກທໍ່ອັນນັ້ນເລີຍນະພີ່ນ້ອງ. ໂຕນີ້ກໍທີ່ຜ່ານມາເນາະ ເອົາງ່າຍໆຊະແບບນີ້ແຫຼະ ມັນສະດວກສະບາຍ ທີ່ພໍ່ຊຽງເຄີຍສ້າງຫ້ອງນ້ຳທຸກແຕ່ລະເຂດນັ້ນແຫຼະ ເອົາແບບງ່າຍແບບນີ້ແຫຼະພີ່ນ້ອງ ມັນຈັ່ງສະດວກສະບາຍເນາະ. ສີຂາວເນາະ ສີແບບນິຍົມທີ່ໃຊ້ທີ່ສຸດນັ້ນແຫຼະ. ໄປ ໄປ ດຽວທໍ່ຈັ່ງມາເອົາໃໝ່. ໂອ້ ສະແງດບໍ່? ປະຕູ ໜາວ ໜາວຢູ່ເນາະ. ໂອ້ ໄປຊອຍຖອຍລົດເຂົ້າມາພີ້ ແບບມັນກະເທີນໂພດພີ່ນ້ອງ ມັນຈັກແນວໃດ ມັນໜ້ອຍດຽວໜຶ່ງ ແບກເອົາຊະ ເຂົ້າມາບໍ່ໃສ່ຕະປູອີກ ມັນຊິຫຍຸ້ງອີກຫັ້ນນະ. ເນາະ ເບຣກໝໍ້ຫຸງເຂົ້າໜ່ວຍໃຫຍ່ແທ້. ໂອ້ ເຮັດຈັ່ງໃດຊະ? ໂອ້ ຕໍ່ໃສ່ລວດແລ້ວນີ້ເນາະ ແຕ່ທໍ່ PVC ໂອ້ ຄັກນະແບບນີ້ ຕັ້ງພື້ນໂລດສະບາຍ. ແມ່ນ ມີຖານນີ້ເດ້ ມີຖານເລີຍ ມີແຕ່ເທພື້ນລຽບ ແລ້ວກໍເອົາໂຕນີ້ງໍຂຶ້ນ ກໍຕັ້ງປຸເລີຍໂລດລະ ຈົບ. ໂຕໃດໜ່ວຍ? ໂຕນີ້ 750,000 ຕໍ່ກໍບໍ່ຫຼຸດ ພັນກວ່າບາດ. ຮ້ານລຸ່ມບໍ່ ຮ້ານເທິງ? ຮ້ານເທິງ ຮ້ານລຸ່ມນະບໍ່ມີ. ຄັກຢູ່ ຕ້ອງຂຸດອອກມາໄກໆເດ້ ເພາະທໍ່ມັນຢູ່ເນາະ ຢູ່ໜ້າ ຕວດ ມັນຢູ່ຫຼັງນະ ນີ້ມັນຢູ່ໜ້ານະ ມັນໄຫຼມານີ້ ມັນໂຄ້ງ ຢູ່ໜ້າ ຢູ່ຫຼັງ ອັນນີ້ຢູ່ຫຼັງ ທໍ່ມັນຢູ່ໜ້າ ທໍ່ຢູ່ໜ້າເດ້ ແບບນີ້ແຫຼະ ຄັກເນາະ. ລອງແຊມເປິ້ນມັນກ່ອນ ລອງເບິ່ງ ອ່ະ ມາເບິ່ງໃກ້ໆ ເຫຼືອແຕ່ທໍ່ພຸ້ນລະ ເຮົາບໍ່ໄດ້ ເຮົາຕັ້ງໄວ້ນອກ. ມາແລ້ວ ຢູ່ກົກຂາມ. ໂອ້ ອ່ະ ມາເບິ່ງໃກ້ໆເພິ່ນກ່ອນ. ພໍດີຊະບໍ່ຈັກເນາະ. ພໍດີແຫຼະ. ພໍດີເນາະ. ເອີ ປະມານນັ້ນແຫຼະ. ພໍດີເລີຍນີ້. ປະມານຫ່າງຈັກ 30 ເຊັນກໍໄດ້. ພໍດີເລີຍ. ເອົາແບບວ່າງ່ວງນອນ ແບບວ່ານັ່ງນະກໍອີງພິງໄດ້ແລ້ວນະພີ່ນ້ອງ ແບບວ່າບໍ່ຢາກໃຫ້ຫ່າງຫຼາຍ. ຄັນຫ່າງມາຢ້ານພື້ນທີ່ແຖວນີ້ມັນກໍແຄບອີກ. ເອົາປະມານຕົວນີ້ໃຫ້ມັນຢູ່ແຊຊະ. ບາງເທື່ອເຈືອງລາວເຮັດວຽກມາເມື່ອຍໆ ໂລດ ໂອ້ຍ ນັ່ງພິງນອນຢູ່ນີ້ເລີຍ. ຫາກເບິ່ງ ຕອນມັນເລີ່ມນັ່ງແລ້ວ ກົ້ນມັນຊິໄປທາງໄຟຟ້າຫົວ. ໂອ້ຍ ບໍ່ໄດ້ເດ້ ບໍ່ໄດ້ ຕ້ອງໃຈເຢັນໆໄດ໋. ເອີ ຈັ່ງນັ້ນແບບວ່າເກີດເຫດຍ້ອນເຂົ້າຫ້ອງນ້ຳບໍ່ເອົາໄດ໋ ອາຍໝູ່ເດ້. ຄັກແລ້ວ ຄັກກວ່າເຮືອນສອນອີກ. ເຮືອນນ້ອງສອນນະ ແບບຕັ້ງເອົາຊື່ໆນະ ມັນເຕ້ຍເນາະ. ຕ່ຳ ນີ້ມັນສູງນີ້. ໂດຍ ສ່ວນຫຼາຍເຮັດຫ້ອງນ້ຳກໍມີແຕ່ເຮົາ ມີແຕ່ນິຍົມຕົວນີ້ແຫຼະ. ເອີ ທີ່ຜ່ານມາ. ມັນສູງ ມັນມີຖານເດ້. ມັນມີຖານ ແຕ່ແບບອັນຄືເຫັນອັນເຂົາເຈົ້າໃຊ້ໃນແບບທາງຫ້ອງນ້ຳ ຫ້ອງນ້ຳລັດ ຫຼືວ່າຫ້ອງນ້ຳປ້ຳກ່ຽວກັບນ້ຳມັນນະ ຊິສູງກວ່ານີ້ໜ້ອຍໜຶ່ງ. ຕົວນີ້ປະມານ 30 ເຊັນບໍ່ ຕົວນີ້ ປະມານນີ້ແຫຼະເນາະ. ອັນນີ້ເອົາຊາຍນີ້ເຂົ້າເລີຍເນາະ. ສຸດລຸ່ມນີ້ພໍດີເລີຍ. ພໍດີເປະເລີຍບໍ່? ຫຼາຍຢູ່ເນາະ. ເອົາ ຈັ່ງສ່ຽນເອົາເນາະ. ໂອ້ຍເນາະ ລືມນັ້ນເດ້. ໃຊ້ພະລັກໄດ້ຢູ່ໃສ? ນອນບໍ່? ນອນຢູ່ຂະລໍຢູ່. ເອົາເນາະ ກະໄດ້ຮູ້ໄດ້ເຫັນນຳກັນແລ້ວພີ່ນ້ອງ. ດຽວຈັ່ງເບິ່ງລາຄານຳກັນໃນບິນນີ້ແຫຼະເນາະ. ເອີຍ ອ່ະ ດຽວໄປຈັບກໍໄດ້ລະ ໃຫ້ທາງນ້ອງອອນເປັນມືກ້ອງໃຫ້ກິນນີ້ເນາະ. ເອົາ ຢູ່ດີມີແຮງ ສະບາຍດີເນາະ. ບໍ່ໄດ້ໄປວຽກໃສບໍ່ມື້ນີ້? ກຳລັງໄປຊ້ອນປາ. ກຳລັງຊິໄປເນາະ. ໂດຍ. ໂດຍໆ ເອົາ ເອົາ. ເຮົາຖ້າ 4 ມື້ ວັນຈັນກໍບໍ່ໄດ້ເຂົ້າມາ. ວັນຈັນເມືອແລ້ວ. ໂດຍ ເມືອບ້ານ. ເຈົ້າວ່າບໍ່ ເຈົ້າວ່າສິ້ນເດືອນພຸ້ນບໍ່ຈັກລາວຊິມາບາດນີ້. ເຮົາກໍບໍ່ຮູ້ຄືກັນ. ເພາະວ່າວັນທີ 21 ນີ້ມັນຊິຕົງກັບງານບຸນບ້ານອ້າຍເດ້. ໂດຍ. 22 23 24 25 ບັດ 28 ບັດບຸນແຈກມັນທາງພໍ່ແຂກໄດ້ບັດນີ້. ໂດຍ. ທາງພໍ່ລາວນະ. ໂດຍ. ເຮັດສິ້ນເດືອນພຸ້ນລະເບິ່ງມາ. ແບບລາວຄາວຽກ. ແມ່ນ ຍັງວິດວຽກເຂົາເຈົ້າພຸ້ນໄດ້ເນາະ. ໂດຍ. ເອົາ ບໍ່ເປັນຫຍັງດອກເນາະ. ໂດຍ. ເຮົາໄປຊ້ອນ ສະບາຍດີ. ໂດຍໆ ເອົາ ຂອບໃຈຫຼາຍໆເດີ. ໄປຊ້ອນປາ. ໂດຍ. ເອົາ ໂອເຄ ບາດນີ້ມາຕໍ່ທາງນີ້. ໂດຍ ສະບາຍດີ. ໃຊ່ວ່າໄປເອົາມັນຂຶ້ນລົດ ບໍ່ໄດ້ໄປບໍ່? ນີ້. ເອີ ເອົາ ອັນນີ້ມານີ້ກ່ອນ ໄປແຕ່ເຈືອງບໍ່? ໂດຍ ເຈືອງໄປ. ໄປແຕ່ເຊົ້າພຸ້ນບໍ່ເຈືອງ? ໄປແຕ່ເຊົ້າ. ໄປແຕ່ເຊົ້າພຸ້ນເນາະ. ໂດຍ. ຍັງນອນຄາອູ່ໄປຊັ້ນເລີຍບໍ່? ເອີ. ເນາະ. ເອົາ ດີແລ້ວເນາະ ເບິ່ງນຳກັນນີ້ແຫຼະເນາະ ຢູ່ເຮືອນ. ໂດຍ. ວັນນີ້ລາວມາຈັກໂມງຊະເຈືອງ? ປະມານ 11 ໂມງ. 11 ໂມງ. ໂດຍ. ເອົາ ດຽວອ້າຍເຂົ້າມາໃໝ່ອີກເທື່ອໜຶ່ງເນາະ. ໂດຍ. ໃສ່ໄປເບິ່ງຢູ່ຫາ ອັນນັ້ນຫາງາມຢູ່ບໍ່? ຄັກຢູ່ບໍ່? ງາມ. ໂອ້. ເອົາ ນີ້ແຫຼະນີ້ພີ່ນ້ອງ ຈະມານັ່ງເບິ່ງພີ້ຢູ່ຫະ ຂ້ອຍຊິຂໍແຄປໜ້າຈໍກ່ອນ. ໂອ້ຍ ບໍ່ແມ່ນ ໃຫ້ນັ່ງຂ້າງໆນີ້ໄດ໋ ນັ່ງ ນັ່ງບໍ່ໄດ້ ນັ່ງບໍ່ໄດ້. ດຽວເບິ່ງ ນີ້ໆ ນັ່ງເບິ່ງນີ້ ອ່ະ ນັ່ງຄຽງຂ້າງໂທຫະ ນີ້. ໂອ້ຍ ຄັກແລ້ວນີ້ ຊ່ຳນີ້ດອກ ກັນຕຳມັນອີ່ຫຍັງມື້ວານນີ້. ໂອ້ຍ ນັ່ງແບບນີ້ ຫົວຢ່າງດຽວ. ໂອ້ ໂອ້ ນັ່ງນີ້ ນັ່ງຂ້າງໆນີ້ ແບບນີ້ ນັ່ງຮຽງຂ້າງຢູ່ລຸ່ມນີ້ນະ ເຈົ້າກໍນັ່ງຢູ່ນີ້ ນີ້ ນີ້ ນັ່ງລົງ ຊິຖ່າຍຮູບນະ ນີ້ໆ ນັ່ງຂ້າງໆນີ້ ນັ່ງຢູ່ນີ້ ເອົາ ລອງບາຍເບິ່ງຢູ່ຫາ ຄືຢູ່ບໍ່? ຄື ໂອ້ຍ ເອົາເບິ່ງ ໂອ້ຍ ເນາະ ເມື່ອຍນີ້ ມາເບິ່ງ ເອົາແບບຖານນີ້ແຫຼະ ໂອ້ ໄມ້ຄັກອີ່ດອກເນາະ ແລ້ວຄັກແລ້ວບາດນີ້. ຊາຍເຮົາໄດ້ເນາະ ໄດ້ເຄິ່ງນຳຢູ່ບໍ່? ບໍ່ໄດ້ເຄິ່ງບໍ່? ນີ້ໄດ້ສະບາຍນີ້ ຊາຍເຮົານີ້ກໍ່ໄດ້ຢູ່ເນາະອ້າຍເນາະ ຊາຍເຮົານີ້ ຕ້ອງເຄິ່ງໃໝ່ອີກບໍ່? ມັນຮອດຊິບໍ່ພໍຊັ້ນ ເປັນຈັ່ງໃດເດ້ສະບາຍນີ້ພີ່ນ້ອງ ເຄິ່ງກໍຈັກໄດ້ເນາະ ຊາຍນີ້ເນາະ ພໍດີກ້ຳກຶ່ງ ເມື່ອຍເດ້ ກາວບໍ່ໃສ່ບໍ່? ໃສ່ກໍໄດ້ ກາວກໍບໍ່ໃສ່ເນາະ ຕອກແຮງຄືບໍ່? ຕອກມັນເຂົ້າ ຕອກອ້ອມເລີຍໄໝ? ຕອກຂ້າງດຽວ ຢຽບມາ ໄດ້ຕິ ເອົາມາຕັ້ງເບິ່ງດູ ພໍດີບໍ່? ເຈາະຫຼາຍ ກົ້ນຄູປາ ແມ່ນຫັ້ນແຫຼະ ມັນຈັກ 30 ເຊັນ ພໍ ດີແລ້ວ ເອົາ ຍາມຂີ້ເຮັດແບບນີ້ ໜ້າມັນຊິບໍ່ເຂົ້າກະໜ້າກຳແພງແລ້ວເນາະ ຂູດຈືດໄດ້ໜ້ານີ້ບັດນີ້ ໄປປູນຈິກເລີຍ ປຶດ ດິນຖົມລົງໄປນັ້ນແຫຼະ ຖົມອອກເລີຍ ຫາກ້ອຍພຸງເລີຍມາຕິດຕົວນັ້ນເລີຍ. ແບບນີ້ເລີຍ ນີ້ກໍໄດ້ຕິ. ຊາຍກໍງາມໆ ທີ່ສຸດໃນປັດຕະພີ. ຈັກກູສັກຊິເວົ້າ ເວົ້າຫຼາຍກໍ ເວົ້າຫຼາຍກໍວ່າເບິດຄຳຊິເວົ້າອີກ ຢ່າລະ ຢ່າລະ ເຮັດແນວໃດ? ປູນເຮົານີ້ກໍບໍ່ພໍດອກອັນນີ້ເນາະ ເພື່ອໂບກນີ້ເນາະ ປະມານເທົ່າໃດອ້າຍ? ໃນພື້ນກໍສອງສອບ ຕ້ອງພໍຢູ່ດອກ ທັງກໍ່ເນາະ ທັງກໍ່ກໍບໍ່ເປືອງດອກກໍ່. ອັນນັ້ນຊາຍ ເອົາຊາຍໂບກເລີຍມາ ໂຕນີ້ນີ້ເທນີ້ຢ້ານເບິດແລ້ວ. ຍັງວ່າເຮົາຊິແກ້ໄຂໂຕນີ້ແຫຼະໃຫ້ກ່ອນມື້ນີ້ ຊິເທກ່ອນນະ. ປັບພື້ນແລ້ວຊິເທກ່ອນ. ເອົາໂຕນີ້ເທກ່ອນບໍ່? ເອີ ພໍດີໝົດ. ຊັ້ນກໍໄດ້ຄືກັນ ມີແຕ່ວ່າໂຕກໍ່ນັ້ນ ດຽວເຮົາຊິອອກໄປແລ້ວເຮົາຊິຖາມເບິ່ງຢູ່ນີ້ກ່ອນ. ມັນກໍ ເພາະວ່າຊາຍມັນບໍ່ມີຊາຍແລ້ວ ມັນຊິເຮັດວຽກບໍ່ໄດ້ແລ້ວເນາະ. ເອີ. ນີ້ມັນຊິເທພື້ນນີ້ພີ່ນ້ອງ ກັບມັນຊາຍບໍ່ງາມ ເອົາງ່າຍໆຊະເນາະ ເຮັດວຽກກໍ ງາມເກີນກໍຊ່າງ ເຫັນກໍຊ່າງຮອດຄານນີ້ນະ. ໂອ້ ບໍ່ມີ ມັນບໍ່ມີວ່າໃຜເຫັນດີນຳດອກ ເຮົາກໍໂທດເຮົາເອງນຳ ເພາະວ່າ ແຕ່ວ່າເຂົາເຈົ້າກໍມາສົ່ງ ແລ້ວເຮົາກໍຈຳເປັນຕ້ອງເອົາ ຄັນຊິເອົາຄືນມັນຈັກໃຫ້ ໄດ້ຢູ່ດອກ ເຂົາເທ ເຮົາກໍເອົາໄວ້ເທອັນນັ້ນແຫຼະ ກໍບໍ່ໄດ້ວ່າປະຖິ້ມຊື່ໆດອກ ມີແຕ່ເຮົາຊິໄປເບິ່ງກ່ອນຊະເນາະ ໄປແກ້ໄຂຕົວນັ້ນກ່ອນ. ຊາຍ ມື້ນີ້ກໍແລ້ວ ມື້ອື່ນໄດ້ກໍ່ແລ້ວ. ເອົາ ດຽວແລ້ວຈັ່ງວ່າກັນຊະ ດຽວເຮົາຊິເບິ່ງເລື່ອງຊາຍໃຫ້ມື້ນີ້ ເບິ່ງເລື່ອງຊາຍໃຫ້ ອັນ ບໍ່ໄດ້ຈັບອັນນັ້ນເລີຍນີ້ ຊ້ຳກັນເລີຍ. ມັນຈະໂອນເດ້. ອ້າວ ບໍ່ໄດ້ຈັບເລີຍເດ້ພື້ນນະ ພໍດີເລີຍເດ້. ພໍດີເປະເລີຍບໍ່? ຄັກຢູ່ດອກ. 96 ນີ້ກໍແມັດ ໂອ້ຍ ຊື້ເລກ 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 ຊື້ເລກເລີຍ. ຕົວນີ້ຍັງ ອັນສັງກະສີເຮົາເດ້ຊະອ້າຍ ປະມານຈັກແຜ່ນ? ສັງກະສີບໍ່? ເອົາ 2 ແມັດ ສາມແຜ່ນ ສາມແຜ່ນໝູ່ນັ້ນນະ. ຫຶ? ສາມແຜ່ນ. ບໍ່ໄດ້ສັງກະສີເທິງເດ້ ຫຼັງຄາເດ້. ສີ ສັງກະສີ ສັງກະສີ ສາມແຜ່ນ. ຄອນມັນເຮັດອອກບໍ່ຫຼາຍກໍໄດ້ຕິ ຄອນ ຍາວໆ ນະ ຍັງບໍ່ປຽກ. ປະມານ ຄອນມັນນີ້ນະ ສ່ຳກັນນີ້ມັ້ງ 60 ນີ້ແຫຼະ ຈັ່ງກະ ຂ້າງໜ້າກະ ຕະຫຼຸດເສັ້ນໜຶ່ງ 40 50 ສາມແຜ່ນຊັ້ນບໍ່? ເອົ້າ ເບິ່ງຊ່ວງຊິປະມານສາມຫ້າແຜ່ນແທ້. ສີ່ແຜ່ນ ສີ່ແຜ່ນໄດ້ເພື່ອຄອນມັນອີກ. ເຫຼືອມຸງແລ້ວເຫຼືອແມັດໜຶ່ງນະ. ແມັດປາຍ. ເຮືອນນ້ອງສອຈັກແຜ່ນຊະ? ສີ່ແຜ່ນບໍ່ນັ້ນນະ? ສີ່ແລ້ວນີ້ ມັນຈັກແມັດນີ້? 2 ແມັດ 5 ກໍຊັ້ນກັນ. ສີ່ແຜ່ນ. ສີ່ແຜ່ນນັ້ນແຫຼະ. ສີ່ແຜ່ນເນາະ. ສີ່ແຜ່ນຍາວເທົ່າໃດບໍ່ຈັກ. ຄັນເຫຼືອ 3 ແມັດ ອັນນີ້ 2 ແມັດ 5 2 ແມັດ 6 ແລ້ວນີ້ ອອກມານີ້ 2 ແມັດ 6 ເຫຼືອແຕ່ເບື້ອງແຕ່ 20 ເຊັນ. ສີ່ແຜ່ນເນາະ. ສີ່ແຜ່ນເນາະ. ຄວາມຍາວກໍຊິປະມານເທົ່າໃດ? ເຫຼືອ 70 ຂ້າງລະ 70. 3 ແມັດບໍ່? ມັນເອົາ 60 ເນາະ. 60 ກໍພໍລະ. ແມັດໜຶ່ງ. ສອງ ສາມ ສີ່ ຫ້າ ຫົກ 3 ແມັດ 5 3 ແມັດ 50. 3 ແມັດ 50 ເນາະ. ສີ່ແຜ່ນ. ສີ່ແຜ່ນ ເອົາສີເກົ່າຫັ້ນແຫຼະ ສີຟ້າແຫຼະ ເມື່ອຢາກໄດ້ເອົາຂອບຕົວນັ້ນໃສ່ນຳເດ້. ຂອບຂ້າງ ຍັງບໍ່ໄດ້ເສຍ ເອົາຂອບຂ້າງເກົ່າໆນີ້ນະ ໃສ່ອ້ອມຂ້າງໜ້າຂ້າງຫຼັງເບິດເລີຍໂລດ ມັນຈັ່ງງາມ. ນີ້ ມັນຊິພໍ ເນາະ ຊິເອົາຕົວນີ້ເອົາຕົວຢ່າງໃຫ້ເຂົາເບິ່ງອີກທີໜຶ່ງຫັ້ນນະ. ສັ່ງໃໝ່ເນາະ. ສັ່ງໃໝ່ລະ ແຕ່ວ່າເຮົາເອົາຕົວນີ້ໃສ່ນຳນະ ປະມານຈັກເສັ້ນໜຶ່ງບໍ່ ສອງເສັ້ນນີ້ນະ ເອົາຕົວນີ້ຕັດຕົວນີ້ໃສ່ນຳ ຕົວນີ້ທາງໜ້າພໍດີບໍ່ຈັກເນາະ. 2 ແມັດ 20. ໂອ້ ໄດ້ອີກແຜ່ນໜຶ່ງ ຂ້າງໜຶ່ງ. ຂ້າງໜຶ່ງຕໍ່ເອົາເນາະ ຕໍ່ຂ້າງໆເອົາທັງນັ້ນກໍໄດ້ ເອົາມາເພີ່ມອີກ ເອົາມາເພີ່ມອີກສອງຂ້າງ. ໄດ້ແລ້ວ ໄດ້ຂ້າງໜຶ່ງແລ້ວ. ຂ້າງໜຶ່ງເນາະ. ມາ ດຽວຊິເອົາບັດນັ້ນ ເອົາຕົວຢ່າງໄປອັນນີ້ ແຕ່ວ່າ ໂອ້ ພີ່ນ້ອງເອີຍເນາະ ເອົາ ນ້ອງຮາງມາຢືນຢູ່ພີ້ເຈົ້າ ພີ້ ມາພີ້ ພີ້ກໍໄດ້. ມາເບິ່ງລາຍການນຳກັນເນາະ ມື້ນີ້ເບິດໄປເທົ່າໃດ? ນຳມາໃກ້ໆແດ່ ບໍ່ເຫັນເນາະ ໃຫ້ພີ່ນ້ອງວ່າ ໂອ້ຍ ຢືນໄກແທ້ວ່າຊັ້ນ. ໃສ່ໝົກອັນມື້ຄືນນີ້ເບິດແລ້ວບໍ່? ເບິດຍັງສອງໝົກ. ຍັງຢູ່ບໍ່? ໂດຍ. ອັນ ພີ່ນ້ອງເພິ່ນຢາກເຫັນວ່າໜ້າຕາມັນເປັນແບບໃດນັ້ນ ຢາກຊັກແລ້ວ ເອີຍ ເນາະ. ເອົາ ມື້ນີ້ກະມີທັງທໍ່ PVC ເນາະ ທໍ່ 100 ນີ້ແຫຼະ 2 ແມັດ 50 ພີ່ນ້ອງ ແລ້ວກະລວດ ແລ້ວກະທັງຂອງງໍ ແລ້ວກະສຳຄັນຄືຕົວໂຄກຕົວນັ່ງກິນນີ້ແຫຼະເນາະ ຕົວຂາວໆ ເບິດໄປ 965,000 ກີບ. ເກືອບ 2,000 ບາດ ພີ່ນ້ອງເອີຍເນາະ. ເກືອບ 2,000 ບາດ. ອັນນີ້ເອື້ອຍເພິ່ນກະຝາກມາ 1,900 ຫັກຄ່າເປີເຊັນອອກໄປ ເຫຼືອຢູ່ 1,800 ນ້ອຍໆ ພໍດີເລີຍແຫຼະພີ່ນ້ອງເນາະ ເບິດພໍດີເລີຍເນາະ. ອັນນີ້ ແຕ່ວ່າອັນນີ້ເຮົາຊື້ເປັນເງິນກີບເດ້. ອ່ະ ປິ່ນເດີ. ໂດຍ. ປິ່ນນຳກັນ. ອ່ະ ບັດນີ້ກະເຮົາຈະມາພູດມາຄຸຍຖາມເລື່ອງໂຕນີ້ແຫຼະ ບັດນີ້ພີ່ນ້ອງເອີຍເນາະ. ເພາະວ່າຫຼັງຕອນທີແລກນັ້ນວ່າຊິເອົາງົບທາງຜູ້ໃຫຍ່ເພິ່ນຝາກມາທີ່ສົມທົບເມື່ອຄືນນີ້ແຫຼະພີ່ນ້ອງ ຈຳນວນ 5,000 ບາດເນາະ ທາງເອື້ອຍເພິ່ນ. ແລະບັດນີ້ເຮົາຕໍ່ຊາຍໂຕນີ້ ບັດນີ້ສຳຄັນ ກໍ່ສ້າງຕ້ອງໄດ້ກໍ່ໄດ້ຫຍັງ. ໂອ້ ພີ່ນ້ອງເອີຍ ມີແຕ່ຕໍ່ຊາຍໂຕນີ້ມັນໃຊ້ຫຼາຍ ມີແຕ່ເອົາຖົມເອົາຫຍັງຫັ້ນ ແລ້ວກໍມັນເຮັດວຽກຍາກ. ໄດ້ຊິໄດ້ໄປສັ່ງຊາຍແຫຼະມື້ນີ້ພີ່ນ້ອງ ສັ່ງຊາຍ ເອົາແບບຊາຍດີໆມາໃຫ້ທາງຊ່າງເພິ່ນເຮັດເນາະ ດຳເນີນການວຽກຕໍ່. ກໍຊິໄດ້ເອົາເງິນຈຳນວນນີ້ແຫຼະພີ່ນ້ອງເນາະ ສົມທົບໂຕນີ້ກ່ອນ. ເລື່ອງຫຼັງຄາກໍຄັນບໍ່ພໍຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ສຳລັບທາງງົບການສ້າງ ບໍ່ຊຽງກໍແນະເກັບໄວ້ແລ້ວນະພີ່ນ້ອງເອີຍ ວ່າກັນນັ້ນແຫຼະເນາະ. ທາງຊ່າງເຮົາມື້ນີ້ເທພື້ນແລ້ວກໍແມ່ນບໍ່ໄດ້ກໍ່ເລີຍບໍ່? ບໍ່ ມື້ອື່ນນີ້ແຫຼະ. ດຽວມັນແຫ້ງ ເທພື້ນກໍແມ່ນຊ່ວງປະມານທ່ຽງ ລອບນີ້ກໍແລ້ວແລ້ວເນາະ. ຕອນບ່າຍນະ ຊ່ວງບ່າຍໆບໍ່? ປັບພື້ນ ອໍ ປັບພື້ນເນາະ ເອົານ້ຳມາໃສ່ ຕອນແລງຊິມາເດ້ ມານ້ຳແລງເນາະ. ມານ້ຳມາຫຍັງກ່ອນເນາະ. ເນາະ ເອົາ ສາວຫຍັບມາພີ້ກ່ອນ ນ້ອງຮັງ ເອົາເຈືອງບໍ່ຢູ່. ເອົາ ຝາກຂອບມຸກຂອບໃຈທາງເອື້ອຍອະນິສາເດີ. ໂດຍ. ພ້ອມຄອບຄົວ ອັນທາງເອື້ອຍເພິ່ນທີ່ເພິ່ນເອົານ້ຳເຂົ້າໃຫ້ນີ້ເດີ. ໂດຍ. ວັນນີ້ທາງເອື້ອຍເພິ່ນຊ່ອຍທາງນີ້ນຳເນາະ ສົມທົບຫ້ອງນ້ຳເນາະ ຫຼາຍຜູ້ ໂດຍ ຫຼາຍຄົນຊ່ອຍກັນ ຄົນດຽວນີ້ບໍ່ແລ້ວໄດ໋ ເວົ້ານະ. ໂດຍ. ມັນຫຼາຍງົບ ມັນກະປອກກະແປັກຢູ່ພີ່ນ້ອງ ແຕ່ວ່າມັນຫຼາຍຢ່າງຫຼາຍແນວ ບວກກັບມີແຕ່ແນວແພງໆແດ່ຊື້ກະ ຄືເຮົາເຫັນນຳກັນນັ້ນແຫຼະ ເຮົາຊື້ເຮົາເອົາບິນໃຫ້ເບິ່ງນຳກັນເນາະ ລາຄົງລາຄາ. ເອົາ ຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີເນາະ. ເອື້ອຍ ອະນິສາ. ຂອບໃຈ ຂອບໃຈທາງເອື້ອຍນິສາຫຼາຍໆເດີ. ຂໍເອື້ອຍນິສາຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ຂອບຄຸນທາງເບົາສຽງນຳ. ຂໍໃຫ້ເບົາສຽງຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳລວຍແຕ່ນີ້ຕໍ່ໄປເດີ ສາທຸ. ໂດຍ ເອົາ ພີ່ນ້ອງເອີຍເນາະ ແຍງນຳກັນບາດນີ້. ເອົາ ມີແຕ່ວ່າຕາມນັ້ນແລ້ວ ຊິໄປເບິ່ງຊາຍກ່ອນບາດນີ້ເດີ. ໂດຍ. ໄປເບິ່ງຊາຍນຳກັນ ຄັນວ່າທັນກໍແມ່ນຊ່ວງທ່ຽງໆເນາະ. ໂດຍ. ໄປເບິ່ງກ່ອນ ຖ້າເຂົາເຈົ້າມາສົ່ງໃຫ້ກໍແມ່ນວ່າອັນນີ້ ດຽວຊິເອົາ ບາງເທື່ອເຮົາຊິເອົາເບີໂທເຈົ້າໃຫ້ທາງອັນນັ້ນເດີອ້າຍເດີ ບາງເທື່ອຊ່າງເພິ່ນໂທມາໃຫ້ເຈົ້າໄປຮັບມື້ນີ້ນະ. ເຈົ້າຮ້ານລຸ່ມບໍ່? ໂດຍ ກໍຊິຮ້ານລຸ່ມຫັ້ນລະ. ກໍຊິບໍ່ຊ້າປານໃດມັ້ງເນາະ. ເອົາເບີໂທ ເອົາ ດຽວຕິດຕາມ ເຮົາຊິເອົາເບີໂທໃຫ້ເຂົາເຈົ້າ ແລ້ວຄັນວ່າມາສົ່ງ ເຈົ້າອອກໄປຮັບເອົາ. ບາງເທື່ອເຮົາໄດ້ຂຶ້ນໄປທາງບ້ານອາດອນ ໄປທາງນັ້ນແດ່ນະ ເຫັນມາບໍ່ທັນກໍໄດ້ຊິຝາກເຈົ້ານະ ກໍຊິເຂົ້າໄປວັດແດ່ ມື້ນີ້ກໍພີ່ນ້ອງ ວັດພູກວາງເນາະ ມື້ວານນີ້ກໍບໍ່ທ່ວງບໍ່ທັນ ມື້ນີ້ແຫຼະ ວ່າມື້ອື່ນຊ່ວງທ່ຽງໆ ບ່າຍໆ ອາດຈະໄດ້ເດີນທາງກັບກ່ອນເນາະ ລອບນີ້ກະ ວ່າເມືອບ້ານກ່ອນພີ່ນ້ອງ ເມືອບຸນບ້ານກ່ອນ ບຸນກອງເຂົ້າ ບຸນປະຈຳປີເດືອນ 3 ແລ້ວກະກັບວັນເກີດລູກສາວແດ່ເນາະ ເມືອຈັບເດັກນ້ອຍໆນຳກັນຫັ້ນແຫຼະພີ່ນ້ອງເນາະ. ແລ້ວກະນັ້ນແຫຼະ ເດີນທາງກ່ອນບາດນີ້ ໄປເຮົາ ຢູ່ດີມີແຮງ ລາພີ່ລານ້ອງກ່ອນ. ສະບາຍດີ. ນະ ໂອ້ ຕາກແດດແທ້ນະ. ອ່ະ ນັ້ນແຫຼະພີ່ນ້ອງເນາະ ກະຈັ່ງກັບເຂົ້າມານຳກັນອີກລອບໜຶ່ງເນາະພີ່ນ້ອງເນາະ. ໂອ້ຍ ລືມຊື້ນ້ຳມາຝາກທາງຊ່າງເຮົາແຫຼະນີ້ເນາະ. ເນາະ ລອບໜ້າພຸ້ນແຫຼະຊະພີ່ນ້ອງເອີຍເນາະ. ເອົາເນາະ ມີແຕ່ວ່າຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍອະນິສາເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ພ້ອມຄອບຄົວ ທີ່ໄດ້ມີນ້ຳຈິດນ້ຳໃຈຊ່ວຍເຫຼືອ ສົມທົບຫ້ອງນ້ຳຂອງທາງເອື້ອຍເຈືອງ ແລະກະທາງນ້ອງຮັງເນາະ ແລະກະທີ່ຜ່ານມານຳເດີເອື້ອຍເນາະ ຂໍໃຫ້ເອື້ອຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ບໍ່ວ່າທີ່ວຽກງານການສ້າງທຸລະກິດ ກໍຂໍໃຫ້ຮຸ່ງເຮືອງຕະຫຼອດປີ ແລະຕະຫຼອດໄປເນາະ. ສາທຸ. ເອົາ ບັດນີ້ພີ່ນ້ອງເນາະ ຕິດຕາມເບິ່ງນຳກັນອີກເນາະ ຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງ ເກັບລາຍລະອຽດນຳກັນ ເພາະວ່າມັນເຮັດແຕ່ລະສິ່ງແຕ່ລະຢ່າງນີ້ ເຮົາເບິ່ງນຳກັນຫັ້ນແຫຼະ ເພາະວ່າມັນເພື່ອຊິແລ້ວແຕ່ລະຢ່າງ ຢ່າງໜຶ່ງກໍຂາດຢ່າງໜຶ່ງ. ຄືຊີ້ແຫຼະພີ່ນ້ອງ ຊິໄດ້ເອົາງົບທາງເອື້ອຍທີ່ເພິ່ນຝາກມາມື້ວານນີ້ ທີ່ບໍ່ຊຽງໄດ້ແຈ້ງໄປລ່າສຸດນີ້ເນາະ ຊິໄດ້ສັ່ງຊາຍມາ ແລ້ວກໍເບິ່ງນຳກັນວ່າຊິເບິດເທົ່າໃດ ເຫຼືອຈາກຫັ້ນ ແລ້ວກໍຄັນວ່າເຫຼືອກໍແມ່ນຫ້ອງອັນສັງກະສີນະພີ່ນ້ອງເນາະ. ໄປເນາະ ຈັ່ງວ່າຈັ່ງຄຸຍນຳກັນ ລາກ່ອນ ບາຍບາຍພີ່ນ້ອງເນາະ ພົບກັນໃໝ່ເດີພີ່ນ້ອງເດີ.